ສະບາຍດີ, ຄລິບວິດີໂອນີ້ມີຈະມາສຳພາດນັກສຶກສາລາວທີ່ໄປຮຽນຕໍ່ທີ່ປະເທດຈີນເນາະ, ຊຶ່ງຕອນນີ້ນ້ອງກໍໄດ້ຈົບມາຈາກປະເທດຈີນຮຽບຮ້ອຍແລ້ວເນາະ. ນ້ອງໄດ້ໄປຮຽນຕໍ່ທີ່ປະເທດຈີນໃນໄລຍະເວລາ 5 ປີເນາະທຸກຄົນເນາະ. ອັນນີ້ມີກະຢາກສຳພາດນ້ອງ ເພາະວ່າມີນ້ອງໆ FC ຫຼາຍຄົນທີ່ທັກຖາມມີມາເນາະ, ອາດຈະບໍ່ໄດ້ທັກມາໃນຊ່ອງຢູທູບເນາະ, ທັກມາໃນທາງເຟສບຸກ ຫຼືວ່າທາງຕິກຕັອກແບບຊີ້ນະ. ເພິ່ນຖາມມາວ່າ ນັກສຶກສາລາວສາມາດໄປຮຽນຈີນໄດ້ບໍ່ ແລ້ວມີການກຽມຫຍັງແດ່ ເພື່ອຈະໄປຮຽນທີ່ປະເທດຈີນ, ຊຶ່ງມີເອງກໍຕອບບໍ່ໄດ້ເນາະ. ມີກໍເລີຍນຳຄລິບວິດີໂອຄລິບນີ້ມາຝາກມາຕ້ອນໃຫ້ໄດ້ຮັບຊົມ ແລ້ວກໍຮັບຟັງນຳກັນຈາກປາກນ້ອງນັກສຶກສາທີ່ໄປຮຽນຢູ່ທີ່ປະເທດຈີນເລີຍ. ດຽວເຮົາໄປຕິດຕາມຮັບຊົມຮັບຟັງນຳກັນເລີຍ. 大家好，我先介绍一下我自己。我叫宋娜丽，现在我在老挝甘蒙省塔许县南屋村。今天我们过来聊一下，我怎么能去中国留学，然后我留学过程当中怎么样的。 ສະບາຍດີນ້ອງລິນລີ, ທາງພີ່ນ້ອງ FC ທີ່ລໍຕິດຕາມຮັບຟັງນ້ອງຢູ່ເດີ ຕອນນີ້ເດີ. ສະບາຍດີ FC ທາງຝັ່ງໄທ ແລະກໍຝັ່ງລາວເດີ. ນ້ອງມີຊື່ວ່າລິນລີ ສຸນາລີ. ແລ້ວນ້ອງໄປຮຽນທີ່ປະເທດຈີນໄປແນວໃດ? ໃຊ້ທຶນຕົວເອງບໍ່ ຫຼືວ່າທຶນລັດຖະບານອອກໃຫ້? ຕອນຊ່ວງໄປຫັ້ນແມ່ນປີ 2016 ລັດຖະບານຈີນແມ່ນເພິ່ນຊ່ວຍລາວ ແຕ່ເພິ່ນມີທຶນມາໃຫ້ ແຕ່ກໍບໍ່ໄດ້ອັນສອບເສັງຫຍັງທັງນັ້ນ ມີແຕ່ປະກອບເອກະສານໄປ ແລ້ວກໍໄປເລີຍ. ແຕ່ວ່ານ້ອງບໍ່ຮູ້ວ່າທຶນນ້ອງໄປຫັ້ນແມ່ນ 30 ບໍ່ ຫຼື 70 ເພາະວ່າລັດຖະບານຈີນເພິ່ນເອົາໃຫ້ ຄ່າເທີມບໍ່ໄດ້ເສຍ ຄ່າຫໍພັກບໍ່ໄດ້ເສຍ ເຫຼືອນັ້ນລະເຮົາເສຍເອງ. ແລ້ວຄ່າໃຊ້ຈ່າຍຕອນນັ້ນນະ ມີຄ່າໃຊ້ຈ່າຍຫຍັງແດ່ເນາະ ຕອນແລກໆທີ່ໄປຈັ່ງຊີ້ນະ? ຄ່າເທີມ ຄ່າຫໍຈັ່ງຊີ້ ເຮົາໄດ້ຈ່າຍເອງບໍ່ ຫຼືວ່າແນວໃດ? ຄ່າເທີມບໍ່ໄດ້ເສຍ ຄ່າຫໍພັກບໍ່ໄດ້ເສຍ ເສຍແຕ່ຄ່າວີຊາ ຄ່າປີ້ຍົນ ຄ່າປຶ້ມ ແລ້ວກະຄ່າໄຟ ຄ່າກິນ. ອໍ ແລ້ວໂຮງຮຽນຫຍັງທີ່ໄປຮຽນຫະ? ໂຮງຮຽນ 广西民族师范学院. ບໍ່ຮູ້ເນາະ. ຄືນ້ອງໄປນີ້ ນ້ອງໄປປີໃດເນາະ? ຄືວ່າປີ 2016 ບໍ່ ຫຼືວ່າແນວໃດ? ແມ່ນບໍ່ ປີ 2016? ແມ່ນ ໄປປີ 2016. ແລ້ວເປັນແນວໃດຢູ່ທາງຈີນ ເຂົາມີລະບົບການຮຽນການສອນແນວໃດ? ຮຽນສາຍຫຍັງເນາະ ຕອນໄປຈີນນະ? ຮຽນ ໄປປີທຳອິດແມ່ນຮຽນພາສາເນາະ, ປີທີສອງເຂົ້າສາຍໄດ້ຮຽນ IT. ໄປຮຽນນີ້ນະ ເຂົ້າສາຍນີ້ຄືແນວໃດ? ຄືແບບແລກໆນີ້ ປີທຳອິດແມ່ນໄປຮຽນພາສາຈີນແມ່ນບໍ່? ແລ້ວປີຕໍ່ມາຄ່ອຍໄດ້ມາແຍກສາຍໄປແບບສາຍອື່ນ ຊິເປັນແບບ ICT ຫຼືວ່າທຸລະກິດຈີນ ຫຼືວ່າອີ່ຫຍັງຕ່າງໆ ແບບນີ້ຫັ້ນບໍ່? ແມ່ນແຫຼະ ປີໜຶ່ງແມ່ນຮຽນພາສາ ຟັງ ຮຽນເວົ້າ ແລ້ວກະຮຽນວັດທະນະທຳຈີນ ທັງອັນກິລາຈີນ ແລ້ວກະທັງເພງຂອງຈີນ. ຫຼັງຈາກຈົບມັດທະຍົມຕອນປາຍຂອງລາວ ແລ້ວກະໄປຮຽນຢູ່ຈີນເລີຍ. ໄປຮຽນຢູ່ຈີນ 5 ປີ, ໄປກຽມພາສາປີໜຶ່ງ ແລ້ວກະ 4 ປີຮຽນວິຊາຊີບ. ແລ້ວເປັນແນວໃດ ແບບໄປຮຽນຢູ່ພຸ້ນນະ ຄ່າກິນຄ່າຢູ່ຈັ່ງຊີ້ນະ ແພງບໍ່? ແບບວ່າເຮົາກິນຢູ່ແນວໃດ? ໃນຊ່ວງປີ 2016 ແມ່ນເງິນກີບແມ່ນແຂງຄ່າກວ່າຕອນນີ້. ອັດຕາແລກປ່ຽນກະແມ່ນ 1 ຢວນຕໍ່ 1,250 ກີບ. ຕອນນັ້ນກະແມ່ນ ກະບໍ່ແພງປານໃດ. ເດືອນໜຶ່ງກະກິນເບິດປະມານ 1,000 ຢວນ 800 ຫາ 1,000 ຢວນ. ໃຊ້ຈ່າຍ ຊື້ເຄື່ອງຂອງເຄື່ອງໃຊ້ ປະມານນັ້ນ. ແລ້ວໄປຮຽນຫັ້ນນະ ຄືແບບວ່າເຮົາໄປຮຽນຢູ່ພຸ້ນ ສົມມຸດວ່າເຮົາໄດ້ເກຣດດີຈັ່ງຊີ້ນະ ທີໜຶ່ງ ຫຼືວ່າທີສອງ ລະດັບທີ່ແບບຊີ້ນະ ເຂົາມີແບບວ່າເຂົາເຈົ້າທາງຝັ່ງນັ້ນນະ ທາງຈີນຫັ້ນນະ ເຂົາເຈົ້າມີເງິນລາງວັນໃຫ້ເຮົາຢູ່ບໍ່? ຖ້າເຮົາໄດ້ແບບເກຣດດີ ເປັນນັກຮຽນດີເດັ່ນຈັ່ງຊີ້ຫັ້ນນະ ໄດ້ຢູ່ບໍ່? ຢູ່ຕະຫຼອດ. ເອົ້າ. ເວົ້າຢອກ. ທີ່ຫຍັງ? ເຄີຍໄດ້ທີ່ຫຍັງ? ຕອນໄປຮຽນປີທຳອິດ ເທີມສອງກໍຍັງບໍ່ໄດ້ ປີສອງຕອນເຂົ້າສາຍແລ້ວລະແມ່ນໄດ້ຄະແນນແຕ່ລະວິຊາເນາະ ເຮົາເຂົ້າສາຍລະແຕ່ລະວິຊາ ລວມທັງພາສາຈີນ ແລ້ວກໍວິຊາເຂົ້າສາຍ ແຕ່ລະວິຊາໄດ້ 80 ຄະແນນຂຶ້ນ 500 ລະເພິ່ນຊິຈັດອັນດັບໃຫ້ ວ່າໄດ້ອັນດັບສາມ ອັນດັບສອງ ຫຼືວ່າອັນດັບໜຶ່ງ. ອັນດັບທີ່ວ່າຈັດຫັ້ນນະ ເຂົາເຈົ້າຈັດແນວໃດຢູ່ພຸ້ນຫັ້ນນະ ຢາກຮູ້. ຈັດຕາມຄະແນນ ສົມມຸດວ່າມີເຈັດແປດວິຊາເນາະ ເຮົາຮຽນ ເຮົາໄດ້ມາເກົ້າເບິດ 90 ປາຍເບິດ ລະຈັດຢູ່ໃນປະເພດໜຶ່ງ ປະເພດສອງລະແມ່ນ 80 ຫາ 90 ປະເພດສາມລະແມ່ນ 80 ແມ່ນ ອັນດັບສາມແມ່ນ 800 ຢວນ ອັນດັບສອງແມ່ນ 1000 ຢວນ ອັນດັບໜຶ່ງແມ່ນ 1200 ຢວນ. ແລ້ວສົມມຸດວ່າເຮົາຈົບອອກມາແລ້ວຈັ່ງຊີ້ນະ ສາມາດເລືອກເຮັດວຽກເຮັດງານໄດ້ເລີຍບໍ່ ຫຼືວ່າເຮົາຢາກເຮັດຢູ່ທີ່ປະເທດຈີນຈັ່ງຊີ້ນະ ກໍເປັນໄປໄດ້ບໍ່ ຖ້າຢາກເຮັດຢູ່ຫັ້ນເລີຍ ບໍ່ຢາກມາລາວຈັ່ງຊີ້? ໜ້າຈະໄດ້ ແຕ່ວ່ານ້ອງບໍ່ຮູ້ ເພາະວ່ານ້ອງບໍ່ໄດ້ຢູ່ຈີນ ແລ້ວກໍບໍ່ໄດ້ສຶກສາຕໍ່ ເພາະວ່າຈົບແລ້ວ ແລ້ວກໍຢາກກັບມາບ້ານເລີຍ. ແລ້ວຕອນທີ່ຮຽນຢູ່ຈີນນະ ຫາເງິນພ້ອມໄດ້ບໍ່? ໄດ້. ແລ້ວຕອນທີ່ນ້ອງໄປຈັ່ງຊີ້ນະ ນ້ອງໄດ້ເຮັດບໍ່ວຽກແບບເວລາວ່າງ ເຮົາກໍໄປຫາວຽກເຮັດທີ່ເປັນແບບພາດທາມຈັ່ງຊີ້ນະ ຄືເຮັດວຽກຫຍັງແດ່ ເຮັດແນວໃດເນາະ? ລອງເວົ້າໃຫ້ຟັງເບິ່ງຈັກໜ້ອຍດູ. ຊ່ວງນັ້ນທີ່ເຮົາໄປເຮັດກະໄປເຮັດຫຼາຍຢ່າງ ລິເລີ່ມທຳອິດກໍຄືຂາຍເຄື່ອງ ເອົາເຄື່ອງຈີນມາຂາຍຢູ່ລາວ. ອັນສອງແມ່ນໄປເຮັດອັນພາດທາມ ຂາຍເຂົ້າໃຫ້ນັກສຶກສາຈີນຢູ່ໂຮງອາຫານ. ຖາມຮ້ານ ຮ້ານໃດເພິ່ນປະກາດຮັບ ເຮົາກໍໄປຖາມສະໝັກ ແລ້ວກໍເຮັດວຽກແຕ່ໃນຮ້ານນັ້ນ ບໍ່ແມ່ນວ່າເຮັດເລື້ອຍເປື່ອຍໃດ ເຮັດສະເພາະຮ້ານນັ້ນ ເຂົາກໍຈັດຕາຕະລາງໃຫ້ ມື້ໃດເຮົາວ່າງ ເຮົາວ່າງ ເຮົາກໍໄປໄດ້ ເຂົາເຈົ້າກໍຈັດໃຫ້ ມີຊ່ວງເຊົ້າ ຊ່ວງບ່າຍ ຊ່ວງແລງ ເພາະວ່າກິນເຂົ້າຄ່ຳ ແຕ່ຊ່ວງໃດເຮົາວ່າງ ບໍ່ຖືກຮຽນ ກໍແມ່ນໄປເຮັດ ຄິດໄລ່ເປັນຊົ່ວໂມງ ເປັນພາດທາມໂຕນີ້ ແລ້ວກໍໄດ້ກິນເຂົ້າຮ້ານເຂົາເຈົ້າຫັ້ນ. ສະຫຼຸບແລ້ວກໍຄື ເວລາເຮົາໄປເຮັດນີ້ ເຮົາກໍໄດ້ກິນເຂົ້າຟຣີອີກແມ່ນບໍ່? ເອີ ດີເນາະ. ແມ່ນ. ແລ້ວນ້ອງເຮັດແນວໃດຈຶ່ງວ່າໄດ້ໄປແບບຮຽນທີ່ປະເທດຈີນຈັ່ງຊີ້ນະ? ລາວຢູ່ໃສເນາະ ຄົນທີ່ພານ້ອງໄປຫັ້ນນະ? ລາວເຮັດວຽກຢູ່ໃນມະຫາວິທະຍາໄລແຫ່ງຊາດລາວ. ໂອ້ ແລ້ວກະຂຶ້ນຈີນຫັ້ນມາ ແລ້ວກະສົ່ງຕໍ່ໃຫ້ລາວ ລາວກະໄດ້ພາສາຈີນ ແລ້ວລາວກະແນະນຳປະກາດອອກໄປ ແລ້ວກະລາວເປັນຄົນພາໄປ ແລ້ວກະເຮັດເອກະສານໃຫ້. ແລ້ວເສຍເງິນໃຫ້ນາຍໜ້າທີ່ແບບພາໄປນັ້ນນະ ຄືລາວເປັນຄູຢູ່ມະຫາວິທະຍາໄລແຫ່ງຊາດຈັ່ງຊີ້ນະ ເສຍເງິນໃຫ້ລາວຫຼາຍບໍ່? ຕອນນັ້ນເນາະ ສຳລັບເຮົາກະຖືວ່າຫຼາຍເຕີບ 10 ລ້ານກີບ ລວມທັງຄ່າວີຊາເດືອນໜຶ່ງ ແລ້ວກະປີ້ຍົນໄປຮອບໜຶ່ງ. ຄ່າວີຊາ ແລ້ວກະປີ້ຍົນໄປຮອບໜຶ່ງ ລວມຢູ່ໃນນັ້ນເລີຍ ຈຳນວນເງິນ 10 ລ້ານກີບ. ແມ່ນ ລາວພາໄປຮອດໂຮງຮຽນເລີຍ. ຖ້າຄິດເປັນເງິນບາດ ຕອນນັ້ນກະຕົກຢູ່ປະມານ 40,000 ເນາະ ຫຼືວ່າ 40,000 ກວ່າບາດ. ໄດ້ເຮັດວຽກຫັ້ນນະ ຕາມສາຍທີ່ຮຽນມາບໍ່ຕອນນີ້ ປັດຈຸບັນນີ້ຫັ້ນນະເນາະ? ຮຽນຈົບ ICT ແຕ່ວ່າຕອນນີ້ເຮັດວຽກບໍ່ໄດ້ເຮັດວຽກກ່ຽວກັບ ICT ຕອນນີ້ມາເປັນຄົນແປພາສາໃຫ້ກັບໂຮງງານປູນຂາວ. ດຽວນີ້ເນາະ ເງິນເດືອນລະແມ່ນ ຊ່ວງເຂົ້າມາແລກໆລະແມ່ນ ຊ່ວງທົດລອງວຽກແມ່ນ 4,500,000 ກີບ ແລ້ວຕໍ່ມາຜ່ານວຽກເພິ່ນໃຫ້ 5 ລ້ານກີບ ບາດແລ້ວເຮັດວຽກໄດ້ປີປາຍ ເພິ່ນຂຶ້ນໃຫ້ອີກເປັນ 6 ລ້ານກີບ. ສະຫຼຸບແລ້ວປັດຈຸບັນນີ້ນ້ອງເພິ່ນກະເຮັດວຽກໄດ້ເງິນເດືອນ 6 ລ້ານກີບ ຖ້າເປັນເງິນໄທກະປະມານ 10,000 ກວ່າບາດເນາະ. ແລ້ວໝູ່ຄູ່ເດທີ່ຈົບອອກມາພ້ອມກັນຈັ່ງຊີ້ນະ ເຮັດວຽກໄດ້ເງິນຫຼາຍກວ່ານີ້ຈັ່ງຊີ້ມີບໍ່? ກໍມີ ມີ ກໍແລ້ວແຕ່ບໍລິສັດ ແລ້ວແຕ່ເຮົາໄປສຳພາດງານ. ແລ້ວເປັນຫຍັງຈຶ່ງຢາກຢູ່ບ່ອນທີ່ແບບບໍ່ໄດ້ເງິນເດືອນຫຼາຍແບບຊີ້? ຊ່ວງນັ້ນເນາະ ຕອນນັ້ນຍັງບໍ່ທັນຈົບ ຮຽນຍັງບໍ່ທັນຈົບ ເປັນຕອນປີສຸດທ້າຍ ແລ້ວແມ່ນໄປເຮັດວຽກກ່ອນ. ອໍ ໂຄວິດຊ່ວງນັ້ນມັນກໍເລີຍເດີນທາງບໍ່ສະດວກ ກໍເລີຍໃຫ້ຮຽນອອນລາຍຢູ່ທີ່ຝັ່ງລາວແມ່ນບໍ່? ແມ່ນ ແຕ່ວ່າກໍບໍ່ຢາກຮຽນຢູ່ເຮືອນ ກໍເລີຍໄປຫາວຽກເຮັດນຳ. ຫຼັງຈາກນັ້ນໄປຮຽນ ໄປເຮັດວຽກຢູ່ນຳໂຄງການ ບາດແລ້ວຢູ່ຫັ້ນໝົດໂຄງການ ແລ້ວກະໂຄວິດ ວຽກງານມັນກໍບໍ່ມີເນາະ ຊ່ວງນັ້ນຫາກໍຍາກ ໄປກໍຍາກ ວຽກກໍບໍ່ມີ. ແຕ່ບໍລິສັດນີ້ເຂົາລະຢາກໄດ້ຄົນ ກໍເລີຍເຮັດວຽກນຳເຂົາເຈົ້ານີ້. ກໍເລີຍວ່າເອົາໄປກ່ອນນັ້ນແຫຼະ ຢູ່ນີ້ກ່ອນ. ສະຫຼຸບແລ້ວກໍຄືວ່າຕອນນີ້ຫົວໜ້າເພິ່ນກໍດີ ກໍເລີຍບໍ່ຢາກປ່ຽນວຽກປ່ຽນງານ ກໍເລີຍແບບວ່າຢູ່ນີ້ໄປກ່ອນເນາະ. ສຸດທ້າຍນີ້ກໍຂອບໃຈທາງນ້ອງສຸນາລີ ຫຼືວ່ານ້ອງລິນລີຫຼາຍໆເດີ ທີ່ມາແບ່ງປັນຄວາມຮູ້ ປະສົບການການທີ່ໄປຮຽນຢູ່ທີ່ປະເທດຈີນໃນມື້ນີ້. ຂໍຂອບໃຈເດີ. ດ້ວຍຄວາມຍິນດີທີ່ໄດ້ມາຮ່ວມແບ່ງປັນໃນຄລິບວິດີໂອນີ້. ຂໍຂອບໃຈທີ່ຕິດຕາມຮັບຊົມຄລິບວິດີໂອນີ້. ບາຍບາຍ. ເປັນແນວໃດເນາະ ຫຼັງຈາກໄດ້ຕິດຕາມຮັບຊົມຄລິບວິດີໂອຂອງນ້ອງນັກສຶກສາຈີນໄປແລ້ວ, ຖ້າຫາກວ່າຄລິບວິດີໂອຄລິບນີ້ມີປະໂຫຍດ, ຝາກກົດໄລ, ກົດແຊ, ກົດ Subscribe ແລະ ຢ່າລືມກົດກະດິ່ງ ເພື່ອບໍ່ໃຫ້ພາດຄລິບວິດີໂອໃໝ່ໆຂອງມີໃນຄັ້ງຕໍ່ໄປ. ຂໍຂອບໃຈທີ່ຕິດຕາມຮັບຊົມ. ບາຍບາຍ.